ມ່ຕູ້ ບ່າວແສນຈັບກ່ອງອັນນັ້ນກິນນີ້ ຈັກແມ່ນເຫັນອີ່ຫຍັງກິນນີ້. ມັນເປັນແນວໃດ? ຈັກແລ້ວ ໄປເບິ່ງຢູ່ຫວາ. ມັນເປັນຫຍັງ? ໄປເບິ່ງຢູ່ຫວາ ເຫັນແນວແປກໆ. ບໍ່ ບໍ່ກ້າຈັບເລີຍ ບ່າວແສນກິນນີ້. ກ່ອງ ກ່ອງຫຍັງອະແມ່ຕູ້? ກ່ອງເຮັດຕະປູບໍ່? ຕັດເຫຼັກຕະປູເນາະ. ຮະ? ຂອງພວກຊ່າງເດ້ ເຂົາເຈົ້າໂຕຢູ່ນີ້. ພີ່ນ້ອງເອີຍເນາະ. ຖ້າຊິໄດ້ມັນໄກເນາະ ຄັນມັນກວດຢູ່ນີ້ ແຕ່ວ່າມັນກະຖິ້ມລົງບໍ່. ເຈີກ່ອງປິດສະໜາຢູ່ບ້ານແມ່ຕູ້. ບໍ່ ບໍ່ມີຫຍັງ. ຕູ້ແກ້ວ ພີ່ນ້ອງເອີຍເນາະ. ໃນໃຈມັນເປັນແນວໃດ? ຮະ? ຈັກແລ້ວ ຈັກມັນມີຫຍັງແລ້ວ ເບິ່ງບ່າວແສນຕົວຕົກໃຈກິນນີ້. ເອົ້າ ພີ່ນ້ອງເອີຍ ຕັດພາບມາອີກບາດນີ້ ມິດສະໝ້ອຍ ມິດຈີດີ ບາດນີ້ເນາະ. ມື້ເຊົ້ານີ້ກະຜູ້ຄົນກະມາຫຼາຍຢູ່ພີ່ນ້ອງເອີຍ. ມື້ນີ້ທາງຊ່າງກະກັບແລ້ວຕອນແລງເນາະ. ທາງຊ່າງກັບແລ້ວພີ່ນ້ອງເອີຍ ມິດຊ້ອຍມ້ອຍ. ສະບາຍດີແມ່ຕູ້. ສະບາຍ ສະບາຍ. ໂດຍ. ບໍ່ວຽງເກາະແຂງນີ້. ອັນນັ້ນບໍ່ ຕຳບັກຫຸ່ງບໍ່? ບັກແຕງ. ຕຳບັກແຕງ. ໂດຍ ບໍ່ວຽງຕຳ. ບໍ່ວຽງເພິ່ນຕຳ ແຊບບໍ່? ແລ້ວບໍ່ໄດ້ແຈະບໍ່ຄຳນະ. ເຈົ້າແຊບບັກເຜັດ. ກິນບໍ່ໄດ້ບໍ່? ຂ້ອຍກໍບໍ່ໄດ້ສູ້ກິນດອກອັນນະ ແບບນັ້ນ ແນວອື່ນ. ໂອ້ ເພິ່ນສູບນ້ຳມາເນາະ. ສູບນ້ຳໃຫ້ລ້າງຖ້ວຍ. ມາເຂົ້າໜຶ້ງເຂົ້າ ລ້າງຖ້ວຍລ້າງບ່ວງເນາະ. ຕິດແລ້ວບໍ່ມະເຂືອມື້ນະ? ຕິດແລ້ວເດ້. ຊື້ຮຽບຮ້ອຍເນາະ. ມີສົກຄົນດຽວແລ້ວ ຮາກມັນຂາດ ຮາກມັນຂາດ ມັນຢາກຕາຍ. ເພາະເຮົາດຶງມັນເດ້ເນາະແມ່ຕູ້. ຕົວນີ້ ຫັ້ນ ຊື້ເບິດຫັ້ນແຫຼະ. ໂອ້ ທາງນັ້ນເພິ່ນກໍເອົາເຮືອນເກົ່າ ແຕ່ວ່າເພິ່ນມ້າງມາເຮັດຢູ່ພີ້ບໍ່? ເຮືອນເກົ່າເພິ່ນມ້າງມາປຸກຢູ່ດິນພີ້. ໂອ້ ເຮັດໃໝ່ນະ ບໍ່ໄດ້ກໍເນາະ. ມ້າງມີແຕ່ມາທົດໃສ່ຫັ້ນນະ. ມີແຕ່ບໍ່ລອງຫັ້ນທັງໝົດນະ. ແຕ່ເຮືອນແຕ່ສະໄໝແບບເພິ່ນເອົາ ແຕ່ແມ່ເຂົາພຸ້ນລະວ່າ ເຈາະເນາະ. ເຈາະບໍ່ລອງ ເຈາະເບິດຫັ້ນນະ. ບໍ່ໄດ້ຄືມື້ນີ້ ທຸກມື້ນີ້ເພິ່ນບາກເອົາຢ່າງດຽວ. ບາກ ແຕ່ບາກ ບາກ ແລ້ວກະຕອກເຫຼັກຕະປູ ຕອກເຫຼັກຕະປູ. ຄັນມັນໃຫຍ່ນີ້ມັນເສົາໜຶ່ງເຄິ່ງໂລຍັງວ່າ. ອັນນີ້ມັນຢາກແຕກເນາະ ຕອກແຮງກໍບໍ່ໄດ້. ໂດຍ ມັນໄຟອັນນີ້. ເອົ້າ ບໍ່ແອ່ນ ບໍ່ແອ່ນເນາະ ພີ່ນ້ອງເອີຍເນາະ. ບໍ່ໄດ້ຈື່ແລ້ວ ໄດ້ເຫັນແລ້ວ. ເຫັນເມືອແລ້ວກີ້ນີ້ ເຫັນເມືອແລ້ວ. ໂຕ ກິນເຂົ້າຄ່ຳດຽວເນາະ. ແມ່ນໃຜເກາະ? ບໍ່ແອ່ນ. ລະເມືອກິນເຂົ້າ. ຊໍມາແຕ່ໃສ? ຊໍຊ່າງເພິ່ນບໍ່ຈັກແມ່. ມື້ຄືນນີ້ກໍນອນແນວບໍ່ຈັກແລ້ວ ຄຳເພິ່ນເມືອວ່າເພິ່ນມ້ຽນເບິດເນາະ. ແກັດກະປູບໍ່ທັນໄດ້ແກະ ແກັດກະປູຖິ້ມເຄິ່ງເດີງຢູ່ຫັ້ນ ມັນໄປຊັງວ່າ. ໃສ ເອົາເຂົ້າໄປມ້ຽນແຕ່ຄືນນີ້. ເພິ່ນພາເມືອເດ້. ເບິ່ງແດ່ແມ່ຕູ້ເພິ່ນເອົາເຫຼັກຕະປູໃສ່ ປຸ້ຍ ແບບມາດຕະຖານເລີຍເດ້ ແມ່. ໂຕ ມັນບໍ່ໃສ່ຫຼາຍປານນີ້ກໍໄດ້. ລົງມາແລ້ວ ອາລົງເຮັດ ຄັກໆໆ ຫຼອກໃຫຍ່ດີເນາະ 12 ໄດ້ບໍ່ແມ່ຕູ້? ຫື? ຢ້ານແມ່ນ 12 ຢູ່ ໄປເບິ່ງດອກມັນເນາະ. ຄັກຢູ່ ເພິ່ນເຮັດມັກສ່ຳນີ້ແລ້ວ. ໂອ້ຍ ງາມແລ້ວເພິ່ນເຮັດ. ແປ້ນປູເບິດບໍ່ອັນນັ້ນ? ແມ່ນ ແປ້ນປູພື້ນນີ້ເດ້. ອໍ ຄືຫຼາຍແທ້ເນາະ. ຈັກແປ້ນນະ ເພິ່ນແຜ່ນ ເພິ່ນເອົາມາ ບໍ່ຮູ້ເດ້. ຢູ່ໃນນີ້ຄືວ່າ 10 ແຜ່ນເນາະ ເອົາມາກ່ອນ 10 ແຜ່ນ. ຫຼືວ່າເພິ່ນຊິເຮັດຝານຳບໍ່? ເຮັດຝານຳບໍ່ແມ່ຕູ້? ມັນກວ້າງບໍ່ແມ່ຕູ້? ໜາຄັກບໍ່? ແປ້ນຝາມັນໃຊ້ບໍ່ໄດ້ດອກ ແປ້ນຝາ. ແປ້ນຝາມັນມີແຕ່ເສັ້ນເຄິ່ງ. ຮະ? ແປ້ນຜາມັນກໍເຊັນເຄິ່ງ ເຊັນເຄິ່ງ. ອັນນີ້ມັນ 2 ເຊັນ 2 ເຊັນ 2 ມິນ 3 ມິນ. ອັນເດ້ນີ້ຄວາມໜາມັນແມ່ນຕູ້. ນັ້ນແຫຼະ. ກໍໜາອີກ ບາງໝ່ອງບໍ່ໄດ້ໜາແບບຊີ້ໃດ. ແມ່ນ ອັນນີ້ເຂົາເຈົ້າເຮັດໃໝ່ ເຂົາເຈົ້າເປີດໃໝ່. ໃນບ່ອນຫຼັງໂຮງງານນ້ຳດື່ມເດ້ ເຂົ້າໄປໃນນີ້. ໂຮງງານນ້ຳອະນາໄມ ຖ້າໄປແຈ້ງແຫ້ງຫັ້ນແຫຼະ. ຄົນໄປຊື້ຊິນາຫານໃນບ້ານ ໃນເບິດບ້ານ. ໂອ້ ຄັກໆໆໆເນາະ ຄັກຫຼາຍ ຄັກຫຼາຍ. ມາສີແປດກໍໂຕໜຶ່ງອັນ 85 ພັນ. ຄັນເອົາ 10 ໂຕເຂົາຫຼຸດ. ມາສີແປດນະ. ບ້ານນີ້ກໍໄປແກ້ມື້ນັ້ນກໍເຮືອນສ່ຽວເດ້ໄປເອົາ. ເຂົາບໍ່ໄດ້ເອົາເຕັມແບບວ່າປາຍແລ້ວກໍປະເບິດໆນະ. ບໍ່ ເອົາ ເຂົາແນວຫາຄົນເນາະ ເຂົາແນວຫາລູກນ້ອງ ພໍຫຼຸດເຂົາກໍຫຼຸດແລ້ວ. ແລ້ວພີ່ນ້ອງເອີຍ ໃສ່ແປ້ນມາດຕະຖານຢ່າງດີ. ສາດເພິ່ນກະຫັກຕິແມ່ຕູ້ ຕຽງໄປຫັກໄດ້ເນາະ. ໂອ້ຍ ແປດຄົນງ່ອຍອ້ອມອັນນັ້ນ ບໍ່ຫັກໄປໃສ. ມັນໜັກບໍ່ໄຫວເນາະ. ເອົ້າ ຜູ້ຊາຍທັງເບິດ. ຫັ້ນ ຜູ້ຍິງຊິບໍ່ຫັກ ຫັກກໍຄ່າໂທລະ ຄ່າໂທ ອັນຄ່າອັນນີ້ໃຜຫັກຈ້ະ ຂອງຫັກໄດ໋. ບໍ່ ມັນມີຫັກ. ເອີ ບ້າຫຍັງ ຫາຕັ້ງກ້ອງນະ ຂາກ້ອງນັ້ນແຫຼະ ເວົ້າບໍ່ເປັນ. ຂາກ້ອງນະ ຫັກອອກອັນໜຶ່ງ ຕົວໜຶ່ງກໍອັນຂອງບ່າວໂອກໍອັນນີ້ທັບ ມັນຫັກບໍ່ຫັກ. ກໍເບິ່ງຕຽງກວ່າເນາະ ວ້າວ ນັ້ນນະ ເພິ່ນໄລ່ໄປທາງເດ້ເນາະ ມາ ນີ້ແຫຼະແນວໃດມາ ເພິ່ນໄລ່ໄປທາງເດ້ມາເນາະ. ເອົ້າ ເຮັດຫຍັງນະແມ່ຕູ້? ຖ້າເປັນແນວ ໂອ້ຍ ເອົານ້ຳຫົດອັນນີ້. ເອີ ມື້ແລງຍັງຊິປູກ ປູກ ຊິປູກຢູ່ໃສນີ້? ປູກຢູ່ສ່ວນນີ້ກັບສ່ວນນັ້ນ ປູກສ່ວນແດນ. ສ່ວນແດນເບື້ອງນັ້ນນະ ສ່ວນແດນ ປູກໃສ່ສ່ວນແດນໄວ້ເນາະ. ແຈນີ້ກັບແຈນັ້ນ ມັນລັກຂະໂນດ. ໂດຍ ເອົ້າ ພີ່ນ້ອງເອີຍ ຄັນຊິເອົາມາປູກນີ້ກໍຢ້ານມັນຫົກ. ແມ່ຕູ້ ບໍ່ແສນຈັບກ່ອງອັນນັ້ນກິນນີ້ ຈັກແມ່ນເຫັນອີ່ຫຍັງກິນນີ້ ມັນເປັນແນວໃດ? ຈັກແລ້ວ ໄປເບິ່ງຢູ່ ມັນເປັນຫຍັງ? ໄປເບິ່ງຢູ່ ເຫັນແນວແປກ ໆ ບໍ່ ບໍ່ກ້າຈັບເລີຍ ບໍ່ແສນກິນນີ້. ແມ່ນຫຍັງ? ກ່ອງຫຍັງອະແມ່ຕູ້? ກ່ອງເຫຼັກຕະປູບໍ່? ຈັກເຫຼັກຕະປູເນາະ. ຮະ? ຂອງພວກຊ່າງເດ້ ເຂົາເຈົ້າໂຕກຢູ່ນີ້. ພີ່ນ້ອງເອີຍເນາະ ຖ້າຊິໄດ້ມັນໄກເນາະ ເຂົາມັນກວດຢູ່ນີ້ ແຕ່ວ່າມັນກະຖິ້ມລົງບໍ່? ເຈີກ່ອງປິດສະໜາຢູ່ບ້ານແມ່ຕູ້ ບໍ່ ບໍ່ມີຫຍັງ ຕູ້ແກ້ວ ພີ່ນ້ອງເອີຍເນາະ. ໃນໃຈມັນເປັນແນວໃດ? ຮະ? ຈັກແລ້ວ ຈັກມັນມີຫຍັງແລ້ວ ເບິ່ງບໍ່ແສນຕົວຕົກໃຈກິນນີ້. ເງິນ ຮະ? ເງິນ ເງິນມາໃສແມ່ຕູ້? ຮະ? ບໍ່ວ່າເນາະ ພວກຊ່າງເຂົາຊິຖິ້ມໄວ້ເນາະ. ເງິນຊ່າງລືມບໍ່ຈັກນີ້ ເຂົາໄດ້ເຫັນຢູ່ໃນນີ້ ເອົາໄວ້ໃຫ້ເຂົາເນາະ. ຮະ? ມັນກະເຫ່ຍແລ້ວ ເອົາໄວ້ໃຫ້ເພິ່ນ. ຈັກເງິນໃຜເນາະ? ໃຜເນາະມາເຊື່ອງເນາະ? ເງິນໃຜເດ້ບາດນີ້ເນາະ? ຈັ່ງວ່າ ບໍ່ຮູ້ແລ້ວ ອັນນີ້ກໍໄດ້ເນາະ ໄປຊິຈັກ ປາໂທ້ ພີ່ນ້ອງເອີຍ ເນາະ. ຊ່າງມາປະໄວ້ໄປຊີ້ແທ້ເນາະ. ເຫັນຢູ່ໃນນີ້ ຊ່າງບໍ່? ຊ່າງເພິ່ນກໍບໍ່ໄດ້ເບິ່ງບໍ່? ເຫັນມັນຈັບຢູ່ບໍ່ກ່ອງນະ? ກໍບໍ່ເຫັນຜູ້ໃດຈັບຄວບຢູ່ໃນນີ້. ເອີ ຊ່າງວ່າແທ້ບາດນີ້ພີ່ນ້ອງເອີຍ. ຫຼືວ່າບ່າວແສນນີ້ບໍ່? ຮະ? ບ່າວແສນຈັບກີ້ນີ້. ຮະ? ນີ້ ຄິດພໍ້ແລ້ວ. ເອົ້າ ວ່າຈະຈັບເບິ່ງ ຈັບກໍຄືຈັບຊື່ໆ ຄືບໍ່ໄດ້ມີຫຍັງຄືວ່າ. ຫຼາຍ ເຈົ້າແຫຼະ ເຈົ້າຈະຫົວໃຫຍ່ເຈົ້າແຫຼະ. ເອີ ກໍເຂົ້າໃຈ. ເອີ ບໍ່ ນັບເບິ່ງກ່ອນເດີ ໄປຕູ້ ນັບເບິ່ງກ່ອນ ເງິນນະເທົ່າໃດຫາ. ເຂົ້າໃຈໄດ້ເລີຍ ຈະຈັບ. ຮະ? ເອົ້າ ຈັບກະເນາະ ພີ່ນ້ອງເອີຍ ຈັກຈັບຫຍັງເນາະ. ຈະບໍ່ຄືເງິນຫຼາຍແທ້ເນາະ. ຄືຫຼາຍໃບແທ້. ເອີ ຄືຫຼາຍໃບແທ້. ເອີ ນັບເບິ່ງຢູ່ຫັ້ນແມ່ຕູ້. ມັນຫຼາຍໃບແທ້ບາດນີ້. ປາໂທ້ ໃຜເອົາເງິນມາປະໄວ້ນີ້ເນາະ. ຊ່າງມາປະໄວ້ແທ້ອັນນີ້. ເຈົ້າ ຂ້ອຍຈຳຖືກ ອັນນີ້ຂ້ອຍຍ່າງໜີ. ແມ່ນບໍ່ແມ່ຕູ້? ຄິດເບິ່ງຄັກໆຢູ່. ຂ້ອຍຄິດວ່າອັນນັ້ນອີ່ຫຼີ. ຮະ? ຄິດວ່າເຈົ້າເຫັນພີ່ສັງອີ່ຫຼີ ແລ້ວຂ້ອຍມາຄິດທັນ. ນັບເບິ່ງຢູ່ຫາແມ່ຕູ້. ນັບເບິ່ງຢູ່ຫາ. ສອງ ສາມ ສີ່ ຫ້າ ຫົກ 68,000. 68,000. ໂດຍ. 68,000. 68,000 680,000. 680,000. ໂດຍ. ເຮົາເຄີຍເວົ້າແຕ່ແນວນີ້. 680,000. ໂດຍ ຫຼືວ່າແສນເດີ ກໍບອກໃກ້ໆເດີ. ເອົ້າ ຍັງວ່າແສນເຮີ ຮະ ແມ່ຕູ້? ບໍ່ ບໍ່. ໂອ້ຍ ແຜນບໍ່ນຽນແລ້ວຊະພີ່ນ້ອງເອີຍ ບາດນີ້ເນາະ ແຜນບໍ່ນຽນແລ້ວ. ຊ່າງເຂົາຊິມາສ້າງ ສ້າງເປັນ ເອີຍ ພີ່ນ້ອງເອີຍ ວ່າຊິເຮັດຢອກແມ່ຕູ້ເພິ່ນເນາະ. ໂດຍ ແຕ່ 10,000 ເຂົາກໍຍັງຢ້ານມັນໂປ່ງຢູ່ແລ້ວ. ເອົາໆ ຊະພີ່ນ້ອງເອີຍເນາະ ທາງແມ່ຕູ້ເພິ່ນຮູ້ທັນແລ້ວກໍຢ່າແລ້ວ ຊະບາດນີ້ເນາະ. ຕອນແລກຄິດວ່າຊິເຮັດຢອກເພິ່ນຫັ້ນນາ ພີ່ນ້ອງເອີຍເນາະ. ຄັນແນວອື່ນນີ້ຊິເຊື່ອຢູ່ ຄັນແບບນີ້ຂ້ອຍບໍ່ເຊື່ອ ຂ້ອຍເຫັນເຈົ້າຈັບກ່ອນມັນນະ ຍ່າງໄປນະ. ໄປລ້າງຖ້ວຍ ຊິໄປລ້າງຖ້ວຍ. ຂອບຂອບໃຈເດີ. ເອົາ ດຽວບອກທີ່ໄປທີ່ມາກ່ອນເດີ. ໂດຍ ອັນເງິນພີ່ນ້ອງເອີຍເນາະ 680,000 ນີ້ກະ ຫຼືວ່າເປັນເງິນບາດກະ 1,000 ເນາະ. ໂດຍ ໂດຍ. 1,000 ບາດພີ່ນ້ອງເອີຍເນາະ 680,000. ໂດຍ. ຫຼືວ່າເປັນເງິນບາດກະ 1,000 ບາດກະ ບໍ່ໄດ້ຊື້ຢາກິນເດ້. ເປັນເງິນຂອງທາງແມ່ຍາຍຕາເດີ. ໂດຍ. ຜູ້ເພິ່ນຊ່ອຍເຂົ້າ. ແມ່ນໆໆ. ໂດຍ ໂດຍ. ໂດຍ ເອົາ ມີແຕ່ໃຫ້ທາງແມ່ຕູ້ຂອບບຸນຂອບຄຸນເພິ່ນແດ່ເດີ. ເອົາເດີ ຍາຍຕາເອີຍ ຂໍຂອບບຸນຂອບຄຸນຫຼາຍໆເດີ ທີ່ຊ່ອຍເຫຼືອຜູ້ຂ້າ ທີ່ເຫັນນັ້ນໃຫ້ບ່າວແສງເປັນສະພານ ບ່າວແສນເປັນສະພານມາໃຫ້ ກໍຂໍໃຫ້ເຈົ້າໝັ້ນເຈົ້າຍືນ ໃຫ້ເຈົ້າມີອາຍຸວັນນະສຸຂະພະລະເດີ ນອນຫຼັບນອນຕື່ນ ນອນຕື່ນໄດ້ເງິນແສນເດີແມ່ຕາເດີ ຂໍໃຫ້ເຈົ້າຢູ່ດີມີແຮງເປັນສຸກ ສາທຸ ສາທຸ ໃຫ້ໝັ້ນຍືນ ທັງຕະຫຼອດເຖິງບ່າວແສນ. ໂດຍ. ຜູ້ເປັນສະພອກສະພານໃຫ້ ກໍຂໍໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ບ່າວແສນກໍຊິເບິ່ງຊິແຍງຜູ້ຂ້າຜູ້ມື້ນີ້ກໍໄດ້ ຂອງເບິດທີມງານຫັ້ນແຫຼະ. ໂດຍ. ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ບ່າວແສນເອີຍ ແລ້ວລູກເຕົ້າກິນເຫື່ອກິນແຮງ ເຈົ້າກໍເບິ່ງຂ້ອຍອີ່ຫຼີ ແມ່ຕາກໍຂໍໃຫ້ເພິ່ນໝັ້ນເພິ່ນຍືນເດີ ແມ່ຕາເອີຍ. ໂດຍ ເອົາ ສາທຸເນາະ. ດີໃຈຫຼາຍ ບໍ່ຈັກ ໂອ້ຍ ພີ່ນ້ອງເອີຍເນາະ ວ່າຊິເຮັດ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າ ນັບແລ້ວ ແມ່ຕູ້ ນັ່ງກ່ອນຫຳ ນັ່ງລົງ ນັ່ງກ່ອນ. ໂອ້ຍ ຂໍເລີຍ. ໂອ້ຍ ເອີ ເນາະ ນັ່ງກ່ອນ ນັ່ງກ່ອນລູກ. ມີແຕ່ນັ້ນໄດ໋ພີ່ນ້ອງເອີຍເນາະ ກະຢ່າວ່າຊັ້ນບ່າວຊີເດີ ມາກິນນີ້ກະເຮັດເພື່ອຄວາມບັນເທີງພີ່ນ້ອງເອີຍເນາະ ເຮັດຢອກແມ່ຕູ້ເພິ່ນຫັ້ນນາ ຄຳວ່າເຮົາຊິໃຫ້ດີໆກໍໄດ້ຢູ່ດອກ ແຕ່ວ່າຢາກໃຫ້ອັນແມ່ຕູ້ເພິ່ນຕື່ນເຕັ້ນແດ່ເນາະ. ແມ່ນ. ແບບເຊີໄພຣສ໌ແມ່ຕູ້ເພິ່ນເນາະ. ແຮງເດ້ບ່າວແສນ ເພິ່ນຊິໄດ້ໄປສັກຢາວິຕາມິນ 30,000 ໜຶ່ງເຂັມໜຶ່ງ. ເຂົາເຈົ້ານັ້ນໂພດແນວນີ້ຮະ. ຫ້າມໄມ້ ບໍ່ໃສ່ ບໍ່ໃສ່. ໃຫ້ເທົ່າໃດກໍໄດ້. ຄັນລູກຄົນອື່ນນະ ຮູ້ ເຂົາ ຈັກເງິນ ໃຊ້ເງິນ ຈັກ ຮູ້ຈັກໃຊ້ບໍ່ນີ້? ນີ້ໆໆ ແມ່ຊິບອກນີ້. ອັນໂຕຊື້ອັນ 2,000 ເດີ ເດີ ແລະໃຊ້ໜີ້ໃຫ້ແມ່ຫັ້ນໄປ ອີ່ແມ່ບອກໃຊ້ໜີ້ເຈົ້າ ແມ່ຍົກວ່າຊີ້ເດີ. ຈັກພັນນະແມ່ຕູ້? ຍົກຮູ້ດອກ. ໂອ້ຍເນາະ. ແມ່ເດີ ຂ້ອຍຊິໄດ້ຊື້ຢາ ໄປສັກເອງຢາ. ເຄີຍສັກບໍ່ແມ່ຕູ້? ເຄີຍນະ ນີ້ບອກເຂົາມາສັກ ເຂົາກໍມາໂລດແຫຼະ. 30,000 ເຂັມໜຶ່ງ. ໄປສຸກສາລາມື້ນັ້ນຕິ ເຂັມດຽວນີ້ບໍ່ວ່າ 300,000. ເອີຍ ເນາະ ເວົ້າດີ ເຂົາກໍເວົ້າວ່າ ໄປຊະບັດນີ້. ໂອ້ຍ ພີ່ນ້ອງເອີຍ ດີໃຈນຳແມ່ຕູ້ເພິ່ນຫຼາຍໆ ເຮັດຢອກເພິ່ນ ພີ່ນ້ອງເອີຍເນາະ. ຂ້ອຍຄິດທັນບໍ່ແລ້ວ ຂ້ອຍຄິດວ່າມັນລະເບີດລະເບີດ ຄືວ່າ ວ່າຢາມັນຫຍັງພຸ້ນນະ ຕົກໃຈ ໄດ້ເຫັນຢູ່ໃນນີ້ນະ. ຢ່າງມື້ນີ້ເຫັນບໍ່ເສຍຈັບກອກຢູ່ບໍ່? ດຽວຄືຫຼັງຂ້ອຍແນ່ເບິ່ງເຫັນເຈົ້າຈັບອັນນີ້ ບໍ່ເຫັນເຈົ້າເຮັດຫຍັງດອກ. ເຮັດຢອກແມ່ຕູ້ເພິ່ນຊື່ໆເດີພີ່ນ້ອງເດີ ພໍໄດ້ໃຫ້ FC ລຸ້ນນຳກັນເນາະ. ໄດ້ຄັກແລ້ວພີ່ນ້ອງເອີຍ ດີໃຈນຳແມ່ຕູ້ເພິ່ນຫຼາຍໆເນາະ ໄດ້ອັນເງິນ 1,000 ບາດພີ່ນ້ອງເອີຍ. ແມ່ນ. ປະມານນັ້ນແຫຼະພີ່ນ້ອງເອີຍເນາະ. ກໍຄືວ່າແຫຼະ ເງິນກະຊຸມື້ນີ້ເພິ່ນຝາກມາກະ ແຕ່ກີ້ນະ ແຕ່ກ່ອນນະ ຄ່າທຳນຽມນະ ເທົ່າໃດວະ 20 ບາດ ດຽວນີ້ 40 ບາດຕໍ່ພັນໜຶ່ງ. ເຂົາເຈົ້າຫັກອັນຄ່າທຳນຽມເດ້ແມ່ຕູ້. ອ້າວ ພີ່ນ້ອງເອີຍ ດີໃຈນຳແມ່ຕູ້ຫຼາຍໆ. ຄ່າທຳນຽມ ບໍ່ ກໍຫັກອັນນັ້ນຫັ້ນເລີຍແຫຼະແມ່ຕູ້. ເພິ່ນຫັກຈາກຮ້ານເລີຍນະ ເພາະວ່າບໍ່ໃຊ່ເອົາເງິນກີບ ເພິ່ນກໍຫັກອອກຈາກຮ້ານເລີຍ. ເພິ່ນເອົາແລ້ວເນາະ. ແມ່ນໆໆ. ປູກອັນນີ້ມັນແລງ ປູກເອງ. ຊິປູກຢູ່ໃສ? ຊົນນີ້ກໍຊົນນັ້ນ. ກໍປູກຕົວນັ້ນ ຂ້ອຍໄປເອົາ ນ້ຳ ຍັງໃສ່ໃນໝໍ້ນີ້ ເຮັດກະຕຸນ. ຂ້ອຍໄປເອົານ້ຳຕຸກນັ້ນເນາະ. ຕຸກນີ້ຊິໄດ້ເດ້. ແມ່ນຫຍັງນະ? ນ້ຳຂ້ອຍໄປຍູ້ເອົາ ຂ້ອຍເອົາລົດອັນນີ້ແຫຼະໄປຍູ້. ນີ້ວ່າມັນແຕກນະ. ເອົາ ມັນຕົກລໍ້ຂ້ອຍ ຂ້ອຍຕຶງບໍ່ແຜ່ໃນສອງອັນ. ຕົກລໍ້ໂລດ ແຕກເລີຍ. ມັນເອົາຫົວລົງ. ກະແທກແຕກເລີຍ. ອ້າວ ຄຶ່ງບໍ່ແພ້ເດ້ຊະ ຮ້ອຍແຂນ ນີ້ເອົາສອງອັນເດ້ລູກ. ເນາະ ພີ່ນ້ອງເອີຍ ລ້າງຖ້ວຍລ້າງຫຍັງແລ້ວ ຕັ້ງນ້ຳໃຫ້. ໂອ້ຍ ແຕກຊ້ຳເນາະ. ເອົາ ພີ່ນ້ອງເອີຍ ແພ້ໄດ້ ຕອນນັ້ນຫັ້ນໂຢ ສາມຍັງໄດ້ ດຽວນີ້ມັນບໍ່ໄດ້. ລາຄາເປັນຮ້ອຍເບິດ ຜິດຢາປະດົງປະເດັງນີ້ນາ ຊື່ໆດອກ. ເອົາ ມີແຕ່ໄວ້ຊື້ຢາເດີແມ່ຕູ້ເດີ. ບໍ່ເອົາໄປໃສດອກ. ພໍໄດ້ຊື້ເອົາໄວ້. ມື້ນີ້ກໍວັນສິນ ຊິສັກຢູ່ຢາ ໄປສັກນຳແມ່ບັກຫວາດນີ້ ແມ່ບັກຫວາດ ແພດໝໍ ລາວເຄີຍມາສັກບໍ່ໄດ້ເຈັບ. ສະໂລມກໍເຄີຍມາຖອດ ໃສ່ສະໂລມໃນຫົວສອງສາມອັນນີ້ ໃສ່ຂ້ອຍເບິດແລ້ວ. ເອົາຖົງໄປຖິ້ມນະ. ເຈັບ ບໍ່ໄດ້ມີເງິນໃດ. ມີແຕ່ໃສ່ກ່ອນ ໃສ່ກ່ອນ ມັນເປັນແຮງເດ້ ເຂົາເຈົ້າມາໃສ່. ມາແລ້ວເບົາລີມາເຫັນເດ້. ເບົາລີເສຍໃຫ້ເງິນເດ້. ກໍດີແລ້ວ ດີແລ້ວ ພໍໄດ້ ນີ້ແຫຼະພີ່ນ້ອງເອີຍເນາະ ສັກຄືສັກຢາ ກິນຊື້ອັນຊື້ນີ້ແຫຼະ ເພາະຄືວ່າແຫຼະ ເຮົາຊ່ຳນີ້ແລ້ວກໍຕ້ອງໄດ້ຢູ່ນຳຢາວ່າຊັ້ນຊະເນາະ. ມີຫຍັງກໍຊື້ຄືຊື້ຢາ ຄືວ່າຫັ້ນແຫຼະພີ່ນ້ອງເອີຍ. ຊື້ຢາ. ໄປກໍບໍ່ໄຫວຄືແຕ່ເກົ່າ ມັນໄກ ມາຢູ່ພີ້ແຫຼະ. ພຸ້ນຍັງວ່າບໍ່ໄກປານໃດ ປະມານຫຼັກໜຶ່ງ ຫຼັກປາຍ 2 ຫຼັກນະ ບ່ອນໄປຫາກິນ. ອໍ ອັນນີ້ໄປແຕ່ພີ້ຫັ້ນ ຈະຂຶ້ນບັງຫັ້ນລໍ. ໄດ້. ໂອ້ ເນາະ ຄືມັນໄດ້ແຕ່ວານນີ້ກໍລຸງສະບາຍເດ້ ມື້ນີ້ມີເງິນແຕ່ວານ. ອາດຈະວ່າບໍ່ໄດ້ມາເດ້ມື້ວານນີ້ ກໍເພິ່ນ ພໍດີທາງແມ່ເພິ່ນກໍກຳລັງຝາກເງິນມາວານນີ້ ແຕ່ວ່າເພິ່ນຝາກເງິນມາວານຕອນທີ່ ເພິ່ນຝາກມາຕອນທີ່ບໍ່ແສງກັບເມືອເນາະ. ແຕ່ວ່າເຮົາກັບເມືອເດ້ ເພື່ອເຮົາໄປເອົາໄປຫຍັງອີກບາດນີ້ ຊື້ຂະໜົມຊື້ຫຍັງນະ ໜຶ້ງເຂົ້ານ້ຳ. ເພິ່ນໃນໂອກາດໜ້າກໍໄດ້ ບໍ່ເປັນຫຍັງເນາະ. ແລະ ສິ່ງທີ່ມານີ້ແຫຼະຊິປະໄວ້ ເຮັດຕົ້ນແລ້ວໄດ໋ນີ້ ອັນໜຶ່ງ ຕົ້ນໜຶ່ງແລ້ວໄດ໋ ຄືເທື່ອ. ໄດ້ເງິນມາກໍຢາກທຳບຸນຕໍ່ເລີຍແມ່ຕູ້ກັນເນາະ. ທຳໄດ້ ເອົາບໍ່ທັນບໍ່ໄດ້. ໄດ້ເງິນມາກໍຢາກທຳບຸນຕໍ່ແລ້ວເນາະ. ຕົ້ນກໍແຕ່ງເອົາໄປພັນນີ້ 20 30 40 ກໍໄດ້. ຄ່າເຂົ້າຫັ້ນ ມີເປັນສິບຖ້ວຍ ໃສ່ບາດ. ດີແລ້ວ ດີແລ້ວພີ່ນ້ອງເອີຍ. ເຮົາກໍເຮັດຊ່ຳເຮົາກຳລັງເຮົານີ້ແຫຼະເນາະ. ໂອ້ ໄປສັກໃຫ້ເພິ່ນຜູ້ມີຊິບໍ່ເວົ້າແລ້ວ. ເຮັດຊ່ຳເຮົາເຮັດໄດ້ວ່າຊັ້ນຊະເນາະ. ຊົມນີ້ແຫຼະ. ເບົາລີເມືອແລ້ວເນາະ. ເມືອກັບຊ້າງບໍ່ ບໍ່ ເມືອກັບບ່າວວຽງ. ເມືອກັບບ່າວວຽງ. ມື້ອື່ນເພິ່ນໄດ້ ເພິ່ນຊິເອີ້ນຊະເນາະ. ມື້ອື່ນພຸ້ນແຫຼະ. ມື້ອື່ນເພິ່ນກໍຊິອັນ ມຸງຫຼັງຄຸ້ມຫຼັງຄາ ຕັດຂາວຕັດຫຍັງກໍພໍດີແຫຼະມື້ອື່ນນະ. ເກືອບແລ້ວ ຫຼັງຄາມັນນີ້ເນາະ ຄືບິດໆເນາະ. ໃສ ວ່າບໍ່ ນ້ຳມັນຢາກບິດທາງນີ້ເນາະ. ມັນແງງແບບນີ້ນະ. ອັນນັ້ນມັນເປັນນ້ຳໜ້າໄມ້ແມ່ຕູ້. ໜ້າໄມ້ ໜ້າໄມ້ເຮົາມັນເປັນນ້ຳໄມ້. ກໍມັນກໍໄດ້ຢູ່ພີ່ນ້ອງເນາະ ກໍພໍດີໄດ້ ເຮົາຊິເອົາສັງກະສີໃສ່ມັນກໍເຂົ້າກັນແຫຼະ. ວ່າພື້ນມັນນະ ດັງຕົວກາງມັນຢາກສູງ ເອົາລົງຍັງ 5 ເຊັນພໍດີ 6 ເຊັນ. ໂຕແຈນີ້ບໍ່? ອັນແຈຕົວນີ້ເນາະ ແຈນີ້ກັບແຈນີ້ບໍ່? ວ່າພື້ນທ່ວງຈັ່ງຊີ້ມັນແລ້ວແລ້ວນະ ວ່າພື້ນມັນ. ແຕ່ວ່າມັນກໍ ຢ່າເພິ່ນວັດໃສ່ກັນເນາະແມ່ຕູ້ເນາະ. ເພິ່ນວັດໃສ່ກັນ ບໍ່ໄດ້ກໍຢ່ານະ ຄະແນນເພິ່ນເຮັດວ່າພື້ນ ບໍ່ເປັນຫຍັງດອກເນາະ. ເພາະວ່າ ແລ້ວເພິ່ນກໍນັ່ງແຍງຢູ່ພີ່ນ້ອງ ແມ່ຕູ້ລາວກໍໄດ້ ລາວເຫັນໃນເຮືອນງາມນັ່ງແຍງຢູ່. ໄປພີ່ນ້ອງເອີຍເນາະ. ໄປຂຶ້ນສະບາຍລົງສະບາຍ ໄປຊະ. ຮະ ຊົນຂຶ້ນຄັນໄດໄດ້ໜ່ວງຄັນໄດຂຶ້ນ. ບໍ່ ກໍໄປເກັບຢານາງແລ້ວກໍມັນຫວ່າງເວັນນີ້ ດອນຊາວນາງ. ໄປຊະ ໄດ້ແມ່ຕູ້ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ. ໂດຍ. ໂດຍ ດຽວໄປທັກທາຍທາງບ່າວໂອຍເພິ່ນກ່ອນ. ໂດຍ ໂດຍ ໄປຊະເດີແມ່ຕູ້ເດີ ຂອບໃຈຫຼາຍເດີ. ດີໃຈນຳ ດີໃຈນຳ. ຄືນ້ອງເພິ່ນພັກຜ່ອນບໍ່ພຽງພໍ ມັນປວດຫົວ ມັນບໍ່ແມ່ນວ່າຊິເປັນໄຂ້ແນວນັ້ນແນວນີ້ນະ ພັກຜ່ອນບໍ່ພຽງພໍ ປວດຫົວນະ. ແລ້ວມັນປວດຫົວ. ອໍ ກິນຫຍັງເຮີ້ຍນີ້? ອໍ ສະບາຍດີ. ຂອບໃຈເດີ ນ້ອງອັນນ່າ ໂອ້ຍ ຂອບໃຈເພິ່ນເດ້ ບໍ່ແສນໄດ້ ໃຜຊື້ມາໃຫ້ນີ້? ຍັງຄືໄດ້ຍິນວ່າບໍ່ແສນວ່າ ຄິດວ່າຊິສວມລອຍຢູ່. ເອີ ສວມລອຍອີກແຫຼະ. ຊິສວມລອຍວ່າບໍ່ຄິດອີກແລ້ວ. ສະບາຍດີເດີເນາະ. ເອີ ສະບາຍດີເດີເນາະ. ຊິປັບໃໝບໍ່ແສນບໍ່? ວານນີ້ກໍສວມບໍ່ແຮງແລ້ວ ຍັງມາສວມອີກຢູ່ມື້ນີ້ກະເນາະ ວ່າຈັ່ງນີ້. ແລ້ວຄືຊິເລື່ອຍຕິ. ເອີ ວານນີ້ກໍສວມນ້ຳເນາະ. ເອີ ເນາະ. ຕຸກຕຸຍຢູ່ເນາະ. ເອີ ຮຽບຮ້ອຍ ແອງແອງ. ເອີ ມັນຕົກຂຸມມັນຫ້ອງນ້ຳ. ເອົາ ກິນອີ່ມເດີ. ກິນນຳ ຄຸຍນຳ. ໂດຍ ໂດຍ ໃຫ້ເພິ່ນກິນກ່ອນພີ່ນ້ອງເອີຍ. ໄປລຳລາໄປກ່ອນ ສະບາຍດີເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍ ວ່ານີ້ ມີແຕ່ກ່ອນອື່ນກະຂໍຂອບບຸນຂອບຄຸນທາງແມ່ຍາຕາຫຼາຍໆເດີພີ່ນ້ອງເດີເນາະ ທີ່ວ່າຝາກເງິນມາເນາະ ຊົດຊ່ອຍທາງແມ່ຕູ້ແກ້ວເນາະ ເອົາເງິນມາໃຫ້ທາງເພິ່ນພໍໄດ້ໃຊ້ໄດ້ຈ່າຍ ນັ້ນແຫຼະພີ່ນ້ອງ ຕິດຖົງຕິດໄຖ່ໄວ້ເນາະ ກະໃຫ້ຢູ່ດີມີແຮງເນາະ. ເລື່ອງເງິນກີ້ນີ້ກະຂໍອະນຸຍາດນຳພີ່ນ້ອງເອີຍເນາະ ເຮັດເພື່ອຄວາມບັນເທີງ ເຮັດໃຫ້ທາງແມ່ຕູ້ເພິ່ນໄດ້ຍິ້ມໄດ້ຫົວພີ່ນ້ອງເອີຍເນາະ ກະບໍ່ໄດ້ວ່າແຕ່ຢ່າງໃດດອກ ພໍໄດ້ໃຫ້ເພິ່ນລຸ້ນນຳກັນຊີ້ນະພີ່ນ້ອງ. ຄັນວ່າໃຫ້ເພິ່ນດີໆກໍໄດ້ຢູ່ເນາະ ກະໃຫ້ເພິ່ນແບບມີຮອຍຍິ້ມຮອຍຫົວກັນໄປ ວ່າຊັ້ນນະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ກ່ອນອື່ນກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບຫຼາຍໆເດີເນາະ. ຄິດສິ່ງໃດ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມພອນສົມປາດຖະໜາເນາະ. ຂໍໃຫ້ຢູ່ດີມີແຮງ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີແມ່ເດີເນາະ. ຢູ່ດີມີແຮງທັງຄອບທັງຄົວເນາະ. ສະບາຍດີເດີພີ່ນ້ອງເດີ.